ສະບາຍດີ, ມື້ນີ້ຊິພາມາເບິ່ງບັນຍາກາດເມືອງອະນຸວົງ ແຂວງໄຊສົມບູນ. ເປັນແຂວງຕັ້ງໃໝ່ຢູ່ພາກເໜືອຂອງລາວ. ບັນຍາກາດງາມຫຼາຍເນາະ. ເປັນແຂວງທີ່ມີທິວທັດທຳມະຊາດງາມ ແລ້ວກະມີພູຜາອ້ອມຮອບດ້ານເລີຍ. ຊິພາມາເບິ່ງເນາະ. ຈຸດນີ້ເປັນຈຸດໜຶ່ງທີ່ສູງ ແລ້ວກະຄົນມັກມາຖ່າຍຮູບ. ສັງເກດໄດ້ເລີຍວ່າ ຫຼຽວໄປທາງໃດກໍເຫັນແຕ່ພູ. ເປັນແຂວງທີ່ມີພູອ້ອມທຸກດ້ານ. ງາມຫຼາຍເນາະ. ບັນຍາກາດຢູ່ແຂວງນີ້ສ່ວນຫຼາຍມັນຈະໜາວ, ຮຽກວ່າໜາວຕະຫຼອດປີພຸ້ນແຫຼະ. ຍາມຮ້ອນກະຍັງໜາວຢູ່. ຮ້ອນກໍບໍ່ຮ້ອນຫຼາຍປານໃດຍາມຮ້ອນ. ເປັນແຂວງທີ່ມັກປົກຄຸມດ້ວຍເມກໝອກລົງ. ໃຜບໍ່ເຄີຍມາທ່ຽວ ລອງມາທ່ຽວເບິ່ງເດີ ລະຊິຕິດໃຈບັນຍາກາດ ແລ້ວກະອາກາດຢູ່ສະບາຍ. ໃຜທີ່ມັກອາກາດໜາວ ແລ້ວກະມັກອາກາດທີ່ເຢັນຢູ່ສະບາຍ ລະລອງມາທ່ຽວເບິ່ງ. ອັນນີ້ຍົນເນາະ ກຳລັງລົງເດີ່ນບິນ. ຖ່າຍເກັບໄວ້ເພື່ອເປັນຄວາມຊົງຈຳ ມາເທື່ອໜ້າຊິເປັນແນວໃດ. ຕາມທີ່ຄິດຄືຊິມີໂອກາດມາອີກເທື່ອໜຶ່ງເນາະ. ຜູ້ໃດບໍ່ເຄີຍມາກໍລອງມາທ່ຽວເບິ່ງເດີ. ເປັນແຂວງທີ່ຕັ້ງໃໝ່ ແລ້ວກໍງາມ. ໃຜມັກຢູ່ກັບທຳມະຊາດ, ມັກທ່ອງທ່ຽວຜະຈົນໄພ, ບອກເລີຍວ່າແຂວງນີ້ແມ່ນເລີຍເນາະ. ໃຜທີ່ມັກຜະຈົນໄພ. ນີ້ແມ່ນຕົວເມືອງ ຈະປະມານນີ້ແຫຼະ ກຳລັງພັດທະນາ. ກັບອີກຢ່າງ ໃຜທີ່ເປັນນັກທຸລະກິດ ມັກຄ້າຂາຍ ລອງມາຄ້າຂາຍຢູ່ແຂວງນີ້ເບິ່ງເນາະ. ແຂວງທີ່ກຳລັງພັດທະນາ ມັນຈະງ່າຍ ກ່ຽວກັບການຕັ້ງຮ້ານຂາຍເຄື່ອງ ຫຼືວ່າເຮັດທຸລະກິດອື່ນໆ ມັນຈະຈະເລີນໄວເນາະ. ຂອບໃຈຫຼາຍໆ. ຢ່າລືມກົດໄລ້ ກົດຊັບສະໄຄຣບ໌ແດ່ເດີ ເພື່ອເປັນກຳລັງໃຈໃຫ້ມີຄລິບດີໆໃຫ້ເບິ່ງອີກ. ຂໍຂອບໃຈ.